ຄະນະໂຄສະນາອົບຮົມສູນກາງພັກໄດ້ຈັດກອງປະຊຸມປະກອບຄຳເຫັນຕໍ່ຮ່າງບົດລາຍງານການເມືອງ, ຮ່າງແຜນພັດທະນາວຽກງານໂຄສະນາອົບຮົມ ແລະ ການດຳເນີນການປ່ອນບັດທາບທາມບຸກຄະລາກອນທີ່ຈະສະໝັກເຂົ້າເປັນຄະນະບໍລິຫານງານພັກ, ຄະນະໂຄສະນາອົບຮົມສູນກາງພັກ ສະໄໝທີ 6 ຮອບທີ 3. ໂດຍການໃຫ້ກຽດເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຄະນະບໍລິຫານງານພັກ, ຄະນະຮັບຜິດຊອບລົງຊຸກຍູ້ ແລະ ຕິດຕາມການກະກຽມກອງປະຊຸມໃຫຍ່ ຈາກຄະນະຈັດຕັ້ງສູນກາງພັກ, ຄະນະກວດກາພັກ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ຜູ້ທີ່ເຂົ້າຮ່ວມກໍໄດ້ພ້ອມກັນຮັບຟັງການຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກ, ຄະນະໂຄສະນາອົບຮົມສູນກາງພັກສະໄໝທີ 5, ຮ່າງແຜນພັດທະນາວຽກງານຄະນະໂຄສະນາອົບຮົມສູນກາງພັກ ເພື່ອໃຫ້ບັນດາຜູ້ແທນສົມບູນໄດ້ພ້ອມກັນສຸມໃສ່ປະກອບຄຳຄິດຄຳເຫັນໃສ່ຮ່າງລາຍງານການເມືອງດັ່ງກ່າວນີ້. ແລະ ໃນໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ມີຄຳເຫັນຊີ້ນຳ ໂດຍໄດ້ເນັ້ນໜັກໃຫ້ທາງຄະນະພັກ, ຜູ້ແທນສົມບູນ ຍົກສູງຄວາມຮັບຜິດຊອບການເມືອງຂອງຕົນ, ສຸມໃສ່ໃນການປະກອບຄຳເຫັນຕໍ່ກັບບົດລາຍງານການເມືອງດັ່ງກ່າວນີ້, ໂດຍສະເພາະກໍແມ່ນແຜນພັດທະນາໃນ 5 ປີຕໍ່ໜ້າ ຈະສຸມໃສ່ການປະຕິບັດການພັດທະນາວຽກງານຈຸດສຸມ ເພື່ອເຮັດໃຫ້ວຽກງານທາງດ້ານຕ່າງໆ ໃນຄະນະໂຄສະນາອົບຮົມສູນກາງພັກ ຫັນໄປສູ່ຄວາມທັນສະໄໝ ແລະ ປະສົບຜົນສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້, ແນໃສ່ເຮັດໃຫ້ທິດທາງເພື່ອນຳໄປສູ່ການປັບປຸງແກ້ໄຂ ເຮັດໃຫ້ຮ່າງບົດລາຍງານການເມືອງມີຄວາມຄົບຖ້ວນ, ສົມບູນ ເພື່ອນຳໄປລາຍງານ, ພິຈາລະນາ ແລະ ຮັບຮອງເອົາໃນກອງປະຊຸມຜູ້ແທນສະມາຊິກພັກຄັ້ງທີ 6 ຂອງຄະນະໂຄສະນາອົບຮົມສູນກາງພັກທີ່ຈະຈັດຂຶ້ນໃນມໍ່ໆນີ້. ຈາກນັ້ນ, ສະຫາຍ ພູຄົງ ພິລາເພັດ ຄະນະພັກ, ຫົວໜ້າກົມກໍ່ສ້າງພັກ, ຄະນະຈັດຕັ້ງສູນກາງພັກ ກໍໄດ້ຂຶ້ນຜ່ານມາດຖານເງື່ອນໄຂຂອງຜູ້ທີ່ຈະສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ ແລະ ປະທານ, ຮອງປະທານກວດກາ. ໃນໂອກາດດັ່ງກ່າວນີ້, ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ມີຄຳເຫັນຢ່າງໃກ້ຊິດ ໂດຍສະເພາະກໍແມ່ນເນັ້ນໜັກເຖິງຄວາມສຳຄັນໃນການເລືອກເຟ້ນບຸກຄະລາກອນທີ່ຈະເຂົ້າມາບໍລິຫານວຽກງານຂອງຄະນະໂຄສະນາອົບຮົມສູນກາງພັກ ຕ້ອງເປັນຜູ້ທີ່ມີຄຸນນະພາບ ເພື່ອສາມາດນຳພາພັດທະນາວຽກງານໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ພ້ອມທັງເນັ້ນໜັກວ່າ ໂຄງປະກອບຂອງຄະນະບໍລິຫານງານຊຸດໃໝ່ ຄວນມີຕົວແທນຈາກທຸກກົມ ເພື່ອເປັນຫຼັກແຫຼ່ງໃນການຊີ້ນຳນຳພາ ແລະ ຕ້ອງຮັບປະກັນໃຫ້ມີສັດສ່ວນເພດຍິງ ແລະ ເພດຊາຍຢ່າງເໝາະສົມ. ໃນຕອນທ້າຍຂອງກອງປະຊຸມ, ຜູ້ເຂົ້າຮ່ວມກໍໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ໃນການດຳເນີນການປ່ອນບັດທາບທາມບຸກຄະລາກອນຮອບທີ 3 ຢ່າງຖືກຕ້ອງຕາມກົດລະບຽບຫຼັກການ.